ບໍ່ຮູ້ເຮືອນເນາະ ບໍ່ຮູ້ເຮືອນ ຫາສ່ຽວໄປສົ່ງ ຫາສ່ຽວຊ້ອນລົດນຳໄປສົ່ງເຮືອນງານດອງເຂົາເຈົ້າເນາະ. ອັນເນາະ ເຮົາກໍມາຮອດບ່ອນເຮືອນເຈົ້າສາວແລ້ວເນາະ. ດຽວຊິພາເຂົ້າໄປເບິ່ງວ່າເຈົ້າສາວເຈົ້າບ່າວເຂົາເຈົ້າແຕ່ງໜ້າຢູ່ໃສເນາະ ແລ້ວກໍມາເບິ່ງວິທີການເຮັດງານດອງຂອງເຂົາເຈົ້າຢູ່ພີ້ ວ່າເຂົາເຈົ້າມີຂັ້ນຕອນການເຮັດງານດອງແນວໃດແດ່ເນາະ ຊິແຕກຕ່າງກັບຂອງເຮົາບໍ່ເນາະ. ດຽວເຮົາເບິ່ງກັນເລີຍ. ອັນເນາະ ງານນີ້ເຂົາເຈົ້າຈະເຮັດເປັນງານຄຣິສຕຽນເນາະ. ດຽວເບິ່ງງານພິທີເຂົາເຈົ້າເລີຍ. ອັນນີ້ບໍ່ໄດ້ເຮັດງານຢູ່ໂບດຕິ? ເຮັດຢູ່ນີ້. ບໍ່ໄດ້ເຮັດຢູ່ໂບດເນາະ ເຮັດຂວັນຄືເຮົາປົກກະຕິເນາະ. ບໍ່ ເຮັດຄືເຮັດຢູ່ໂບດນີ້ແຫຼະ ບໍ່ໄດ້ມັດແຂນ. ບໍ່ໄດ້ມັດແຂນເນາະ. ແມ່ນ. ໃນງານນີ້ເຂົາເຈົ້າຈະມີການຫຼິ້ນກີຕາ ຮ້ອງເພງເນາະ. ຈາກສະຫວັນລົງມາສູ່ໄມ້ກາງແຂນ ຍອມຕາຍແທນແລ້ວຄືນມາໃໝ່ ຜູ້ເຊື່ອວາງໃຈ ໄດ້ມີຄວາມຫວັງຢູ່ໃນພະອົງ. ຕອນນີ້ເຂົາເຈົ້າກຳລັງຊິເລີ່ມພິທີແລ້ວເນາະ ດຽວເບິ່ງບັນຍາກາດນຳກັນເນາະ. ໃນພິທີຈະມີການຂັບຮ້ອງເພງເນາະ ສັນລະເສີນພະເຈົ້າເນາະ ແລ້ວກໍມີພາຂວັນເລັກໆນ້ອຍໆ ມີເຂົ້າສານ ມີດອກໄມ້ ມີຂະໜົມເນາະ. ຄືຄູ່ບ່າວສາວເນາະ ຄືເປັນການໝັ້ນໝາຍເນາະ ແບບນີ້ເນາະ. ຫຼັງຈາກຈົບພິທີນີ້ແລ້ວ ກໍເລີ່ມເຂົ້າສູ່ງານລ້ຽງເນາະ ທີ່ເຂົາເຈົ້າຈັດຢູ່ຂ້າງນອກ. ອັນນີ້ກໍຄ້າຍໆກັບງານມັດແຂນຂອງສາສະໜາພຸດເຮົາເນາະ ແຕ່ວ່ານີ້ເປັນສາສະໜາຄຣິສຕຽນເນາະ ມີການເຮັດພາຂວັນ ແຕ່ວ່າຈະບໍ່ມີການມັດແຂນ ມີການຮ້ອງເພງເນາະ ສັນລະເສີນພະເຈົ້າ ແລ້ວກໍໃຫ້ຄຳບອກສອນແກ່ຄູ່ບ່າວສາວເນາະ ຜູ້ສ້າງຄອບຄົວໃໝ່ເນາະ ກໍມີບັນດາພໍ່ແມ່ອ້າຍນ້ອງເນາະ ແລ້ວກໍມີບັນດາອາຈານເນາະ ຂອງສາສະໜາທີ່ເຂົາເຈົ້າເຂົ້າມາຮ່ວມ. ດຽວເບິ່ງບັນຍາກາດເປັນແນວໃດ ດຽວຕິດຕາມເບິ່ງນຳກັນເນາະ. ທາງຄູ່ບ່າວສາວເພິ່ນກໍນັ່ງຖ້າຢູ່ນີ້ລະ. ຕອນນີ້ເຂົາເຈົ້າກຳລັງຊິເລີ່ມພິທີແລ້ວເນາະ. ກ່າວຈິກຸດ ການນະມັດສະການພະເຈົ້າ ຂໍທັກທາຍພີ່ນ້ອງວ່າສະບາຍເດີ ໜ້າລະໂຫໜຶ່ງເດີ ມີການອີເຈີຊິແຕ່ງສິ່ງທັງໝົດກໍແລ້ວແຕ່ ທີ່ຂໍການຊົງນຳໄປຈາກພະເຈົ້າ. ເວລານີ້ຂໍເຊີນຜູ້ປົກຄອງຄຳຮຽງຈາອະທິຖານເປີດໃນການນະມັດສະການພະເຈົ້າ. ຂໍພີ່ນ້ອງຕາຕີຖວາຍກຽດພະເຈົ້າ. ເອົາລະ ສະບາຍເລີ ຈະລົມຈອກ ອະທິຖານເດີ ຕິດແຕ່ງມາ ອະທິຖານກ່າວ ສະນັ້ນ ຈະລົມຈອກ. ອັນນີ້ແມ່ນສຸກສັນວັນວິວາເນາະ ທ້າວອາພອນ ນາງຈັນທີເນາະ. ດຽວເຮົາພາກັນເຂົ້າໄປເບິ່ງບັນຍາກາດທາງໃນນຳກັນເລີຍເນາະ. ອັນນີ້ແມ່ນເຈົ້າບ່າວເຈົ້າສາວເນາະ ແລ້ວກໍພໍ່ແມ່ເຈົ້າບ່າວເຈົ້າສາວເນາະ. ອັນນີ້ບ່ອນຊົງບັດເສີນເນາະ ບ່ອນ ຊົງບັດເຊີນຈະມີສາວງາມໄວ້ຖ້າຮັບບັດເຊີນເນາະ. ຜູ້ໃດທີ່ມາຊົງບັດເຊີນນີ້ ແລ້ວກະເພິ່ນເຢັນເຫຼົ້າເຢັນເບຍໃຫ້ເນາະ. ແລ້ວເບິ່ງບັນດາເຖົ້າແກ່ເນາະ ຫຼືວ່າເຖົ້າແກ່ລຸງຕາເນາະ ເພິ່ນຢືນຖ້າຮັບແຂກເນາະ. ເວລາແຂກຄົນເຂົ້າມາເນາະ ແຂກຄົນເຂົ້າມາເຂົາເຈົ້າຈະກ່າວສະບາຍດີເນາະ ແລ້ວທັກທາຍ ເຊີນບັນດາແຂກເຂົ້າເນາະ ເຊີນແຂກເຂົ້າງານເນາະ. ຫຼັງຈາກນັ້ນແລ້ວກະນຳພາເຂົ້າພິທີເນາະ ມາກິນມາດື່ມ ມາກິນອາຫານເນາະ ມາຮ່ວມຍິນດີ ສະແດງຄວາມຍິນດີໃຫ້ກັບບັນດາແຂກ ບັນດາແຂກທີ່ມາຮ່ວມຍິນດີໃຫ້ກັບຄູ່ບ່າວສາວສ້າງຄອບຄົວໃໝ່ເນາະ. ເອົາເນາະ ສຳລັບອາຫານການກິນຫັ້ນກະຄືອາຫານທົ່ວໄປແຫຼະເນາະ. ດຽວຈະພາມາເບິ່ງວ່າມີຫຍັງແດ່ເນາະ. ຈະມີຂົ້ວຜັກເນາະ ແລ້ວກະລາບ ໝາກໄມ້ ແລ້ວກະແກງເນາະ. ເຄື່ອງດື່ມກະປົກກະຕິມີເຫຼົ້າ ມີເບຍເນາະ ມີນ້ຳ ມີເຄື່ອງດື່ມນ້ຳຫວານເນາະ ກະຄືງານທົ່ວໄປເນາະ. ແລະຍັງອີກອັນໜຶ່ງ ຍັງຍຳຜັກເນາະ. ໂຕະນີ້ບໍ່ມີຍຳຜັກເນາະ ໂຕະທາງໜ້າຈະມີຍຳຜັກຢູ່. ດຽວເຮົາໄປສຳພາດສາວງາມນຳກັນເນາະວ່າ ເຂົາເຈົ້າມາຮັບບັດເຊີນນີ້ ໃກ້ໆຈະຮອດງານເຂົາເຈົ້າແລ້ວບໍ່ເນາະ ມາເອົາແຮງໄວ້ບໍ່ເນາະ. ດຽວໄປຖາມເຂົາເຈົ້າເບິ່ງ. ນີ້ເນາະ ສາວງາມ ເປັນໃດ ມາເອົາແຮງໄວ້ຫວາ ມາເອົາແຮງຮັບບັດເຊີນໄວ້ຫວາ? ແມ່ນ. ຍັງອີກດົນປານໃດນີ້ຈະໄດ້ຮອດງານນ້ອງນີ້? 2 ປີ. 2 ປີ. ຜູ້ນີ້ 2 ປີ ຜູ້ນັ້ນເດ? ບໍ່ເອົາເລີຍ. ເພິ່ນວ່າມາເອົາແຮງຊື່ໆ ແຕ່ວ່າບໍ່ເອົາຜົວເນາະ. ສອງຄົນນັ້ນເດ? ບໍ່ມີໃຜເອົາ. ບໍ່ມີໃຜເອົາ. ຫຼັງຈາກອ້າຍລົງຄລິບນີ້ລະມີຫຼາຍຄົນເອົານີ້. ນະ ຍັງໂສດເບິດເດີ ສີ່ສາວນີ້ເນາະ. ໂສດ ໂສດ. ອັນນີ້ຢູ່ບ້ານຜາຕ້ອງລົມນີ້ໝົດເດ້. ທັງສີ່ຄົນເລີຍເນາະ. ຢູ່ບ້ານຜາຕ້ອງລົມໝົດເລີຍເນາະ. ຜູ້ບ່າວຜູ້ໃດສົນໃຈກະຕິດຕໍ່ເຂົາເຈົ້າໄດ້ເດີ. ເຂີຍ ແລ້ວກະມີລຳວົງລວມເນາະ. ຖືວ່າຈົບພຽງສ່ຳນີ້ເນາະ ງານເນາະ. ແຂກຄົນກຳລັງເຕັ້ນ ກຳລັງຟ້ອນເນາະ. ມາດອງຍັງບໍ່ແລ້ວ ສ່ຽວຊວນກິນປາ ກິນປາກິນເປັດ ກໍເລີຍວ່າສ່ຽວຊວນມາເອົາປາເນາະ. ເພິ່ນໄວ້ປີ້ງປາສູ່ກິນ ປີ້ງເປັດສູ່ກິນເນາະ ພາມານ້ອງພີ້ແຫຼະ. ນີ້ເນາະ ເພິ່ນວ່າຊິລົງປານີ້ແຫຼະເນາະ ໃຫ້ກິນເນາະ. ເບິ່ງວ່າໄດ້ໜ້ອຍຫຼາຍປານໃດເນາະ. ລົງເອງເລີຍຫວາ? ລົງເອງເລີຍ. ລົງເອງ. ໂອ້ ລຸ້ນນີ້ ເບິ່ງເນາະ ປີ້ງນີ້ກໍໄດ້. ເນາະ ມື້ນີ້ຊິໄດ້ກິນປີ້ງເປັດປີ້ງປານຳບ່າວຄຳປານເມືອງກາສີເນາະ. ສະບາຍດີ ສະບາຍດີທຸກຄົນເນາະ. ມື້ນີ້ກໍມາເຈີອັນນ່າ ທີມງານມືເອກອັນນ່າ ຢູ່ບ້ານອັນນ່າ ຫ້ວຍຫ້ອຍເນາະ ຊື່ອັນນ່າ ສຸລິວັນ. ພິເສດມື້ນີ້ເຮົາຊິໄດ້ກິນປາແຊບໆ ມີຫຼາຍຊະນິດພີ່ນ້ອງ ມີຮອດປາສະຫຼາມ ປາແຊມອນ ມີໝົດເນາະ. ໂອ້ ເຫັນນີ້ບໍ່ໄດ້ເດ້ເນາະ ຕິດລິຂະສິດເດ້. ເຫັນຜ້າໂປ້ເປືອຍນີ້ບໍ່ໄດ້ເນາະ. ດຽວເບີເອົາ ເບີເອົາ ເບີເອົາ. ອັນນີ້ເນາະ ມາຢາມຫົວໜ້າເພິ່ນນີ້ເນາະ ຫົວໜ້າເພິ່ນຊິເຮັດປີ້ງເປັດສູ່ກິນເນາະ ຫົວໜ້າແສງດາວເນາະ ພ້ອມກັບຫົວໜ້າຄຳທອງເນາະ. ຄຳທອງເພິ່ນຊິລົງປາສູ່ກິນ ເບິ່ງຊິໄດ້ປາຫຍັງແດ່ເນາະ. ບາງທີໄດ້ແຄ່ໄດ້ປາສະຫຼາມເນາະ. ລອງເບິ່ງວ່າຢູ່ນີ້ຊິມີປາສະຫຼາມຫຼືບໍ່ເນາະ. ເຂົາເຈົ້າແຫ້ງນ້ຳແລ້ວຕິ. ລອງເບິ່ງເພິ່ນຂວາງຊິໄດ້ຫຼາຍປານໃດ. ໂອ້ຍ ຂວາງແຫຍັງບໍ່ເປັນລະ. ໂອ້ ບໍ່ໄດ້ແລ້ວປານີ້ ຂວາງແຫບໍ່ມ່ວນຈັກໜ້ອຍເວີຍ. ໂອ້ຍ ສະແດງວ່າຍົກຈອກບໍ່ພໍເທື່ອ. ຂວາງບາດທຳອິດບໍ່ໄດ້ຈັກໂຕຊ້ຳເນາະ. ເບິ່ງວ່າຂວາງບາດທີສອງເພິ່ນຊິໄດ້ບໍ່. ຂວາງແຫມັນມົນໆເດ້. ໂອ້ຍ ໂອ້ຍ ສົງໄສຊິບໍ່ໄດ້ກິນລະປານີ້ນະມື້ນີ້. ເອົາ ເຮັດມັນໄດ້ເດ້ແມ່. ໂອ້ຍ ໄດ້ໃຫ້ມືເອກທີ່ລົງລະບໍ່ນີ້. ເນາະ ນີ້ໆ ໃຫ້ມືເອກນີ້ລົງກ່ອນ. ໄດ້ໂຕໜຶ່ງລະ. ໄດ້ປາມາຫຍັງນີ້? ປາອິນເດຍເນາະ. ແມ່ນບໍ່? ປາອິນເດຍເນາະ ອັນນີ້ເນາະ. ເອົາ ສະບາຍດີທຸກຄົນເນາະ. ມື້ນີ້ພວກເຮົາກໍມາປາລາວ ນີ້ເນາະ ໄດ້ໂຕໜຶ່ງລະ. ອັນນີ້ໂຕທີສອງ. ໂອ້ຍ ຈວດໆ ພີ່ນ້ອງເນາະ. ມາໆ ພີ່ນ້ອງ. ໂອ້ຍເນາະ ເມື່ອຊິກິນປາແຊບໆ ມື້ນີ້ນະ. ແລ້ວກໍມືອັນນັ້ນ ມືກ້ອງ ຄືວ່າໃຊ້ງານທົ່ວໄປພີ່ນ້ອງ. ໄດ້ອີກແລ້ວເນາະ ສາມໂຕລະ. ໂອ້ ຖືວ່າໝານຢູ່. ຖືວ່າໝານຢູ່ເນາະ ນາຍພານເຮົາມື້ນີ້. ເມື່ອກີ້ຂວາງສອງສາມບາດຫັ້ນ ຖືວ່າບໍ່ໄດ້ຫຍັງເລີຍ. ຂວາງບາດທີສີ່ທີຫ້າແລ້ວ ເລີ່ມມີປາລະ. ເພິ່ນຮູ້ວິທີຂວາງລະແຫນະ. ນີ້ເນາະ ໄດ້ຫຼາຍຢູ່ ໄດ້ຫຼາຍຢູ່ ພໍກິນຢູ່ມື້ນີ້ນະ. ເນາະ ມາຢາມເຮືອນຫົວໜ້າແສງດາວ ເພິ່ນຈີ່ເອັນໃຫ້ກິນເນາະ ແລ້ວກະມີປາປີ້ງເນາະ ມີໜູ. ອັນນີ້ໄກ່ພໍ່ສ່ຽວຫຳເພິ່ນຊື້ເນາະ. ເພິ່ນຊື້ໄກ່ໂຕບັກໃຫຍ່ 200,000 ປາຍນີ້ແຫຼະ. ໂອ້ ເພິ່ນພາ ອັນນີ້ ເພິ່ນວ່າຊິຊື້ໄກ່ພາຕົ້ມກິນຊັ້ນມື້ນີ້. ຕົ້ມໄກ່ມື້ນີ້ເນາະ. ໄກ່ຜູ້ໃຫຍ່ໆນີ້ແຫຼະ ສາມສີ່ຄົນກິນກໍເຫຼືອໆເນາະ. ແມ່ນໆ 2 ໂລ 5 ເນາະ ຕາແຮງກິນ. ເຕັມທີ່ເລີຍມື້ນີ້ນະ. ໂອເຄ ໂອເຄ ພາບບັນຍາກາດເບຍກໍພ້ອມແລ້ວ. ຍັງເຫຼືອແຕ່ໄກ່ ຍັງແຕ່ໄກ່ໜຶ່ງຊິຕົ້ມ. ໄກ່ຍັງນຸ່ງເສື້ອຢູ່ ໄປແກະເສື້ອໃຫ້ໄກ່ກ່ອນເນາະ. ມັນຍັງຈົບກັນບໍ່? ຍົກຈອກກັນມາ ຈອກກັນ. ພາກັນກິນເລີຍເນາະ. ປີ້ງປາແຊບໆ ປີ້ງເປັດແຊບໆເນາະ. ຫົວໜ້າແສງດາວເພິ່ນຕ້ອນຮັບມື້ນີ້. ນ້ອງແສງດາວ ເຈົ້າຢ່າລືມເມຍເກົ່າ. ມາແມ່ ເຈົ້າພາບ ເຈົ້າພາບ. ອັນນີ້ແມ່ນກ້ອຍປາເນາະ ກ້ອຍປາຫົວໜ້ານີ້ເນາະ ຫົວໜ້ານີ້ເພິ່ນເຮັດເນາະ. ສຸມຂາດ ໄປເຮັດ ກ້ອຍປາ ແຊບເລີຍ ປີ້ງປາ ເຄື່ອງບໍ່ຄົບ ເຄື່ອງບໍ່ຄົບປານໃດ. ແຊບແລ້ວ ແຊບແລ້ວ ກ້ອຍປາແຊບ ໆ ເອົາເນາະ. ຍົກເລັ່ງ. ຍັງມືດໜ້ອຍໜຶ່ງລະ ຖ່າຍບໍ່ຄ່ອຍເຫັນປານໃດ. ໄຟມັນບໍ່ພໍເນາະ. ຕົວເບີ 11 ເດ້. ຍົກເດີ ເອົາຄຳປັນ ຍົກ ຍົກ ຍົກ. ປີໃໝ່ເນາະ ກິນນຳກັນເທື່ອໜຶ່ງເທື່ອດຽວ. ເຫັນຕົວຈິງແລ້ວ ແລ້ວເຮົາເຫັນຕົວຈິງແລ້ວນີ້ ເຫັນຕົວຈິງ ເຫັນແຕ່ໃນຢູທູບ ແຕ່ບໍ່ເຄີຍເຫັນຕົວຈິງ ແລ້ວນີ້ເຫັນຕົວຈິງແລ້ວນີ້. ເພງມ່ວນບໍ່? ເພງມ່ວນບໍ່? ມ່ວນ ມ່ວນເນາະ. ແຕ່ລະເພງ ແຕ່ລາວຮ້ອງເພງແຕ່ສາມເພງ ໝົດມື້ມື້ນີ້ລາວຮ້ອງເພງແຕ່ສາມເພງ. ຮ້ອງຫຼາຍໄດ້ກໍບໍ່ໄດ້ເນາະ. ບໍ່ໄດ້ຮ້ອງນຳ. ຄຳປານໄວ້ກິນປາດິບເນາະ. ໂອ້ຍ ປີ 2025 ນີ້ບໍ່ຢ້ານວ່າຈະມີພະຍອກພະຍາດ. ລຸຍເຕັມທີ່ເລີຍ ລົງທຶນມາຫຼາຍແລ້ວ. ກັດຫົວເບິ່ງດູ. ກັດໃຫ້ເບິ່ງແດ່ ກັດໃຫ້ເບິ່ງແດ່. ເອົາໝົດ ໝົດ ໝົດ ໝົດ. ເອົາຍົກ. ຕຳຈອກເບຍກ່ອນເນາະ. ປີ 2025 ກິນດີຢູ່ດີເນາະ. ຢູ່ດີມີແຮງ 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 ມີໝັ້ນກັນຍືນ. ມີມາພາໃໝ່ໄດ້ເງິນເປັນກ້ອນ ບໍ່ຕ້ອງໄດ້ເປັນກີບ ເອົາເປັນກ້ອນເອົາ.